ລົດ SUV ຂະໜາດກາງລູກຄ້າເນາະ ໃຜເອົາໄປໃຊ້ຄອບຄົວບອກເລີຍວ່າໂຄດເໝາະເນາະ. ໂຕນີ້ເປັນນິດສັນ X-Trail ລູກຄ້າ 2018 ເນາະ ເກຍໂອໂຕ້ ປຸ່ມສະຕາດ ເປັນຈັ່ງໃດ ດຽວເຮົາພາໄປເບິ່ງນຳກັນ ໄປ. ສຳລັບຄັນນີ້ລູກຄ້າ ນິດສັນ X-Trail ເນາະ 2018 ເກຍໂອໂຕ້ລູກຄ້າ ສີຂາວມຸກງາມໆເດີລູກຄ້າເດີ ຢາງທັງສີ່ລໍ້ຍັງໃໝ່ຫຼາຍເດີລູກຄ້າເດີ. ກະແຈເປັນກະແຈຄີເລດເນາະ ປິດເປີດຢູ່ປະຕູໄດ້ລູກຄ້າ. ນີ້ຄືເຮົາລອງໃຫ້ເບິ່ງເນາະ ອັນນີ້ລັອກ ຊິ ປົດລັອກເນາະ ນີ້ປົດລັອກໄດ້ ເຫັນບໍ່? ໂຕນີ້ເພິ່ນໃຫ້ມາທັງສອງເບື້ອງເນາະ ທັງຊ້າຍ ແລະ ຂວາ. ເອົາກະແຈໃສ່ຖົງໂສ້ງ ບໍ່ຕ້ອງຈົກມາກໍໄດ້ ມາບີບຢູ່ນີ້ໄດ້ເລີຍລູກຄ້າ. ມາເບິ່ງດ້ານຫຼັງອີກ ຝາທ້າຍເນາະ ເພິ່ນໃຫ້ມາເປັນຝາທ້າຍໄຟຟ້າລູກຄ້າ ກົດຢູ່ນີ້ເນາະ ເພິ່ນເປີດອອກ ນີ້ເຫັນບໍ່? ປິດ ແລະ ເປີດເນາະ ໃຊ້ໄຟຟ້າທັງສອງເດີລູກຄ້າເດີ. ເບາະເນາະ ມີຢູ່ສາມແຖວ ຈະມີອີກສອງແຖວນ້ອຍເນາະ ສຳລັບເດັກນ້ອຍຢູ່ດ້ານຫຼັງເນາະ. ນີ້ ອັນນີ້ຂຶ້ນມາເນາະ ເປັນເດັກນ້ອຍນັ່ງໄດ້ ຄັນຜູ້ໃຫຍ່ກໍຢາກແອອັດລູກຄ້າ. ໂຕນີ້ເອົາໄວ້ໃຫ້ເດັກນ້ອຍນັ່ງເນາະ ມີລູກມີຫຍັງເອົາໃສ່ໄປເປັນເປນອນອີ່ຫຍັງໄດ້ ປູເສື່ອນອນໄດ້ຊີ້ຊະ. ຄັນເຮົາບໍ່ມີເດັກນ້ອຍ ຫຼືວ່າບໍ່ໄດ້ໃຊ້ເນາະ ກໍພັບລົງໃຫ້ເປັນບ່ອນເກັບເຄື່ອງເກັບຂອງເນາະ ເພື່ອໃຫ້ລົດມັນກວ້າງຂຶ້ນແດ່. ນີ້ ໂຕນີ້ເປັນປຸ່ມປິດຂອງເພິ່ນເດ້ ຖືວ່າໃຊ້ໄຟຟ້າເນາະລູກຄ້າເນາະ. ເຫັນບໍ່? ປ້າຍງາມເນາະ 3636. ນີ້ມາເບິ່ງດ້ານນີ້ເນາະ ມີເລດ ມີຫຍັງຄົບ ເລດຝາຖັງທຸກຢ່າງ ຖືວ່າມີມາໃຫ້ຄົບເດີລູກຄ້າເດີ. ພາຍໃນກວ້າງຂວາງເນາະ ດ້ວຍຄວາມວ່າເປັນ SUV ເນາະ ເພດານສູງເນາະ ບ່ອນວາງຂາກວ້າງ. ດຽວເຮົາລອງຂຶ້ນນັ່ງໃຫ້ເບິ່ງເດ້ ເຫັນບໍ່? ແບບນີ້ນັ່ງສະບາຍເນາະ ບໍ່ໄດ້ຄັບແຄບ ແລ້ວກໍຫາຍໃຈກໍສະດວກ. ຍ້ອນຫຍັງ? ເພາະວ່າຈາກຫົວກັບເພດານເນາະ ຍັງສູງຫຼາຍໂຕນີ້ເນາະ ມັນຕ່າງລົດເກັງເນາະ ລົດເກັງມັນຈະຕ່ຳເນາະ ອັນນີ້ຫົວຖືວ່າຍັງສູງຫຼາຍເນາະ. ຜູ້ໃຫຍ່ນີ້ນັ່ງໄດ້ສາມຄົນ ຖືວ່າໂອເຄເນາະ. ຄັນມີເດັກນ້ອຍກໍອາດຈະເປັນສີ່ເນາະ ເພາະວ່າໂຕນີ້ເປັນລົດຄອບຄົວຢູ່ແລ້ວລູກຄ້າເນາະ ໄປຄອບຄົວໄປຫຼາຍຄົນນີ້ຖືວ່າໂອເຄເລີຍ. ແລ້ວກໍຊ່ວງພື້ນລົດກໍສູງໂຕນີ້ນະ ບໍ່ໄດ້ເຕ້ຍ ບໍ່ໄດ້ອັນນັ້ນຫຼາຍ ເຮົາໄປທາງໄກເດີນທາງຖືວ່າຄ່ອນຂ້າງສະດວກເລີຍລູກຄ້າ. ນີ້ພາຍໃນເນາະ ມີຈໍມີຫຍັງມາໃຫ້ຄົບແລ້ວເດີ ຈໍເດີມຈາກໂຮງງານເນາະ ຈໍຂອງນິດສັນເລີຍ. ດຽວເຮົາສະຕາດເຄື່ອງໃຫ້ເບິ່ງ ນີ້ ເຫັນບໍ່? ສະຕາດປຶບ ເປັນຈໍຂອງນິດສັນຂຶ້ນມາເລີຍເນາະ ມີກ້ອງຮອບຄັນເນາະ ກ້ອງຮອບຄັນທັງຂ້າງທັງຫຍັງມີມາໃຫ້ຄົບເລີຍເນາະ. ເວລາໄປໃສ ຫຼືວ່າຢາກຖອຍຢາກຫຍັງ ເພິ່ນຈະມີໃຫ້ເຫັນເລີຍເນາະລູກຄ້າເດ້. ສຳຊາຈໍເພິ່ນລີເນາະ ເກຍເປັນເກຍໂອໂຕ້ສອງລະບົບເນາະ ສາມາດຫຼິ້ນແບບເກຍກະປຸກໄດ້ ເປັນເວລາເຮົາຂຶ້ນພູລົງຫ້ວຍເນາະ ເຮົາຢາກໃຊ້ແນວໃດໃຫ້ມັນສະດວກ ເວລາເຮົາຢາກທົດເກຍຕ່ຳບໍ່ ຫຍັງ ເຮົາບໍ່ຢາກໃຊ້ເບກຫຼາຍ ເວລາເຮົາເດີນທາງນະ ກໍຖືວ່າໃຊ້ໄດ້ລູກຄ້າ. ອັນນີ້ເຫັນບໍ່ ຈໍເບິ່ງດ້ານຂ້າງດ້ານຫຼັງ ເບິ່ງຮອບຄັນໄດ້ນະລູກຄ້າເນາະ ເປີດແອເປີດຫຍັງຖືວ່າໂອເຄ ມີບລູທູດຕໍ່ໄດ້ ເປີດຈາກລົດເລີຍເນາະ. ພວງມາໄລກໍມັລຕິຟັງຊັນລູກຄ້າ ປ່ຽນເພງ ເປີດເພງ ປິດເພງຢູ່ນີ້ໄດ້ໝົດເລີຍນະລູກຄ້າເນາະ. ຍັງຫຍັງຕື່ມ ດຽວເບິ່ງຫ້ອງເຄື່ອງ. ໂຕນີ້ຕິດຈັກແລ້ວເດີລູກຄ້າເດີ ມາຟັງຄວາມງຽບນຳກັນເນາະ. ນີ້ ແນ່ນອນຢູ່ລະ ຄ້າຍນິດສັນນີ້ເພິ່ນເຮັດມານີ້ຖືວ່າສຸດຍອດເລີຍແຫຼະ ເລື່ອງຄວາມງຽບຊະ. ເດ້ ເດີນເບົາເບົາໆເລີຍ. ສີ່ສູບ ກິນນ້ຳມັນແອັດຊັງເດີໂຕນີ້ລູກຄ້າເດີ. ຫູຕາເດີມ ກະຈ່າງເດີມເນາະ ປ້າຍງາມເປັນນະຄອນຫຼວງວຽງຈັນລຽບຮ້ອຍແລ້ວ. ດຽວນີ້ລົງກ່ອນ. ຊື້ລົດນຳຮ້ານເຮົາເນາະ ຄືເກົ່າທຸກຄົນເລີຍເນາະ ເຮົາໃຫ້ມາຄົບ ໂອນຊື່ ເຕັກນິກຄ່າທາງ ປະກັນໄພ ລວມເຖິງປຶ້ມໄປໄທ ເຮົາເຮັດຟຣີໃຫ້ໝົດທຸກຢ່າງເນາະ ຄົບຈົບເລີຍ. ຖືວ່າເລື່ອງເອກະສານບໍ່ຕ້ອງເຮັດຫຍັງແລ້ວ. ເລື່ອງຂອງໂຕລົດກໍເຊັ່ນດຽວກັນເນາະ ບໍ່ວ່າຈະເປັນນ້ຳມັນເຄື່ອງ ໝໍ້ກອງ ກອງແອ ກອງອາກາດ ເຮົາໃສ່ໃຫ້ໝົດເນາະ ແລ້ວກໍເຕີມນ້ຳມັນໃຫ້ອີກເຕັມຖັງລູກຄ້າ. ແລ້ວສຳລັບໃຜເນາະທີ່ເບິ່ງຄລິບນີ້ແລ້ວມາຊື້ເນາະ ແລ້ວບອກເຮົາ ໂອ້ ເຮົາເບິ່ງມານຳຄລິບເດ້ຫັ້ນ ເຮົາມາຊື້ລົດຕາມຄລິບເຈົ້າ ເອົາ ເຮົາແຖມພັດລົມໃຫ້ອີກໜຶ່ງໜ່ວຍ ເປັນພັດລົມອາຍເຢັນຂະໜາດ 45 ລິດ ລູກຄ້າ ພຽງແອວພີ້ໃດ໋ ເຕີມນ້ຳໃສ່ເປັນອາຍເຢັນເນາະ ຖືວ່າເຮົາແຖມໃຫ້ຟຣີໆ ຊ່ວງນີ້ອາກາດຮ້ອນຫຼາຍລູກຄ້າ. ລົດເຮົາຈອດຢູ່ສາຂາບ້ານໜອງພະຍາລູກຄ້າ ມາເບິ່ງ ມາລອງ ມາຂັບ ມາຂີ່ໄດ້ ເອົາລົດມາເທີນໄດ້ ຢາກສົດຢາກຜ່ອນ ເຮົາລົມກັນໄດ້ລູກຄ້າ ຜ່ອນກີບ ຜ່ອນບາດ ຜ່ອນໂດລາ ແລ້ວແຕ່ລູກຄ້າສະດວກເລີຍເນາະ. ແລະອີກຢ່າງໜຶ່ງສຳຄັນກໍຄືໃຜພາຄົນມາຊື້ ຫຼືແນະນຳຄົນມາຊື້ໄດ້ ເອົາໄປ ເຮົາໃຫ້ຄັນລະ 5 ລ້ານກີບ ຫຼືວ່າລົມກັນໄດ້ອີກບາດໜຶ່ງເນາະ. ມີຄວາມເປັນໄປໄດ້ແນວໃດ ເຮົາລົມກັນເດີລູກຄ້າເດີ. ມາເນາະ ລົດຈອດຢູ່ບ້ານໜອງພະຍາ ມາເບິ່ງນຳກັນໄດ້ເລີຍເນາະ ຕິດຮ່ອມ 11 ຕໍ່ໜ້າບິກຊີ ຕໍ່ໜ້າວັດທະນາ ໃກ້ໆກັບແມ່ລາເດັກ ຢູ່ທາງໃຫຍ່ເລີຍລູກຄ້າເດີ. ໃຜສົນໃຈເນາະ ເຂົ້າມາເບິ່ງກັນໄດ້ເລີຍ ໄປ.